ທ່ານຜູ້ຊົມ ກັບເຂົ້າມາສູ່ໄລຍະທີສອງ ໄລຍະສົນທະນາທຳ. ຫົວຂໍ້ເຮົາສົນທະນາໃນມື້ນີ້ ມິດຊົ່ວ ຫຼືວ່າມິດທຽມ ມີຈັກປະເພດ? ເຊິ່ງແມ່ຄູດີ ຈັນທະຈັກ ຮ່ວມສົນທະນາກັບລາຍການຂອງພວກເຮົາ. ຕອນນີ້ເພິ່ນຢູ່ກັບລາຍການແລ້ວ. ສະບາຍດີ. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ຫົວຂໍ້ສົນທະນາໃນມື້ນີ້ເນາະ ເປັນສຳຄັນຫຼາຍທີ່ວ່າ ເຮົາຄວນຄົບໝູ່ແນວໃດ ຄົບເພື່ອນແນວໃດ ໂດຍ ຫຍັງຊີ້ ໂດຍ ມິດຊົ່ວ ຫຼືວ່າມິດທຽມນີ້ເນາະ ໂດຍ ມັນມີຈັກປະເພດ ແລະ ມີ ໂດຍ ປະເພດໃດແດ່ ແລະ ແຕ່ລະປະເພດນີ້ມັນມີແນວໃດ? ໂດຍ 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 ອັນນີ້ສຳຄັນແທ້ ເພາະວ່າຊີວິດຂອງພວກເຮົານີ້ຈະດີຈະຊົ່ວນີ້ແມ່ນ ໂດຍ ຂຶ້ນກັບເພື່ອນນີ້ແຫຼະ ໂດຍ ເນາະ ເປັນໝູ່ເປັນເພື່ອນກັນນີ້ແຫຼະ ແລະ ຢູ່ໃນມົງຄົນຊີວິດ ໂດຍ ຂໍ້ທີໜຶ່ງເລີຍ ໂອ້ ສຳຄັນເລີຍ ໂດຍ ໃນມົງຄົນຊີວິດ ເພິ່ນເອີ້ນມົງຄົນຊີວິດຂໍ້ທີໜຶ່ງ ໂດຍ ການບໍ່ຄົບຄົນພານ. ໂດຍ ໂດຍ ຄົນພານຫັ້ນແຫຼະຄືຄົນບໍ່ດີ. ໂດຍ ສະນັ້ນແຫຼະ ຖ້າເຮົາຄົບຄົນພານເປັນມິດ ເຮົາກໍຈະໄດ້ມິດບໍ່ດີ ໂດຍ ມິດຊົ່ວເນາະ. ສະນັ້ນຖືວ່າເປັນມິດທຽມສຳຄັນຕໍ່ຊີວິດເນາະ ຊຶ່ງມິດທີ່ເປັນມິດຊົ່ວນີ້ນະ ຫຼືວ່າເປັນມິດທຽມນີ້ ພະພຸດທະເຈົ້າເພິ່ນກໍໄດ້ຕັດໄວ້ ໂອ້ ເນາະ ໂດຍ ມີສີ່ປະເພດ ຄືມິດປອກລອກ ໂດຍ ປອກລອກນະ ໂດຍ ຟັງແຕ່ຊື່ເນາະ ໂດຍ ຟັງແຕ່ຊື່ ມິດດີແຕ່ເວົ້າ ອັນນີ້ກໍຄືມີແຕ່ເວົ້າຊື່ໆ ແລ້ວບໍ່ ແມ່ນ ປະຕິບັດຫຍັງ ບໍ່ ມິດຫົວປະຈົບ ໂອ້ ມີແຕ່ປະຈົບປະແຈງ ແລ້ວກະມິດຊັກຊວນໄປໃນທາງເສື່ອມ. ຟັງເບິ່ງແຕ່ຊື່ ໂດຍ ຟັງເບິ່ງແຕ່ຊື່ຊິ ໂດຍ ເປັນຕາຢ້ານບໍ່? ໂດຍ ເປັນຕາຢ້ານ ໂດຍ ສະນັ້ນແຫຼະ ມິດທັງຫຼາຍທີ່ເວົ້າຜ່ານມາເມື່ອກີ້ນີ້ນະ ໂດຍ ໃຫ້ຮູ້ໂລດວ່າອັນນີ້ເປັນມິດທຽມ ໂດຍ ເປັນມິດຊົ່ວເນາະ. ສະນັ້ນແຫຼະ ເຮົາມາເບິ່ງຫົວຂໍ້ວ່າ ມິດປອກລອກນີ້ເປັນຈັ່ງໃດ? ໂດຍ ເນາະ ໂດຍ ມິດປອກລອກຄືເອົາດີແຕ່ຕົວເອງຝ່າຍດຽວ. ມາຫາເພື່ອນນີ້ກໍຄືຊິເອົາລະ ໂດຍ ແມ່ນບໍ່? ສອງ ເສຍໜ້ອຍແຕ່ຄິດຈະເອົາຫຼາຍ ໂດຍ ມີຢູ່ຂອງມາຕ້ອນໝູ່ນີ້ ແຕ່ຫວັງເພື່ອໂຕໃຫຍ່ກວ່ານັ້ນອີກ ໂດຍ ໂດຍ ອັນນີ້ຄືຂໍ້ທີສອງ. ຂໍ້ທີສາມ ເມື່ອມີໄພມາເຖິງ ຈຶ່ງເຮັດວຽກໃຫ້ເພື່ອນ. ຮູ້ຈັກວ່າ ໂອ້ ມີບັນຫາແລ້ວ ຕໍ່ໄປນີ້ເຮົາກໍຕ້ອງໄດ້ໄປເຮັດວຽກໃຫ້ໝູ່ ເພື່ອຫຍັງ? ໂດຍ ເພື່ອຢາກໃຫ້ໝູ່ມັນຊ່ວຍເຮົາ. ຕົວນີ້ ບັດນີ້ຂໍ້ທີສີ່ ພົບເພື່ອນເພື່ອເຫັນແກ່ປະໂຫຍດ. ໂອ້ ເຫັນບໍ່? ໂດຍ ມິດປອກລອກເດ້ ປອກລອກ ແຄ່ບໍ່ມີປະໂຫຍດແລ້ວກໍບໍ່ຢາກຄົບ ບໍ່ຢາກເວົ້ານຳເນາະ. ແມ່ນ ກໍຄືວ່າແຫຼະ ບາງຄົນກໍຄິດວ່າໝູ່ນີ້ເປັນລູກຜູ້ໃຫຍ່ ໂດຍ ຈະໄດ້ອາໄສອັນນັ້ນອັນນີ້ ເຂົ້າໄປຫາ ເຂົ້າໄປເປັນເພື່ອນກັບ ອັນ ໂດຍທີ່ວ່າຫວັງຜົນປະໂຫຍດນຳ ຫວັງຜົນປະໂຫຍດ ຢາກໄດ້ນັ້ນ ຢາກໄດ້ນີ້ ກະເປັນຕີໂຕໄປເຮັດເພື່ອນກ່ອນ ໂດຍ ອັນນີ້ແມ່ນມິດປອກລອກ ໂດຍ ສີ່ຂໍ້ເນາະ ຄິດເອົາແຕ່ໄດ້ຝ່າຍດຽວ ເສຍແຕ່ນ້ອຍແຕ່ຢາກໄດ້ຫຼາຍ ໂດຍ ນະ ແລ້ວກະເວລາມີໄພຫັ້ນ ຮູ້ຈັກວ່າຕົວເອງຊິມີໄພ ຈຶ່ງຄ່ອຍໄປເຮັດວຽກຊ່ວຍໝູ່ ໂອ້ ແລ້ວກະພົບເພື່ອນເພື່ອເຫັນແກ່ປະໂຫຍດ ອັນນີ້ຄືມິດປອກລອກ ໂດຍ ຈື່ໄວ້ ໂດຍ ແລ້ວບັດນີ້ຕໍ່ມາ ມິດທີ່ວ່າມີແຕ່ເວົ້າ ມິດມີແຕ່ເວົ້າ ມີແຕ່ເວົ້າ ມິດທີສອງນີ້ ມີແຕ່ເວົ້າ ຄືເກັບເອົາແຕ່ຂອງທີ່ຜ່ານມາແລ້ວມາເວົ້າ. ທີ່ຜ່ານມາແລ້ວຫັ້ນແມ່ນຫຍັງ? ຄືສິ່ງທີ່ເພິ່ນໄປມີສ່ວນຊ່ວຍເຫຼືອເລັກໆນ້ອຍໆ ເພິ່ນກໍເອົາມາເວົ້າໃຫ້ມັນເປັນໃຫຍ່ໂຕ ຢ່າງຊີ້ເນາະ ໃຫຍ່ໂຕ ເຮົາໄດ້ເຮັດນັ້ນເຮັດນີ້ແບບ ອັນນີ້ມິດມີແຕ່ເວົ້າ ເວົ້າສິ່ງທີ່ຜ່ານໄປແລ້ວ ແລ້ວອ້າງເອົາສິ່ງທີ່ບໍ່ທັນມາຮອດມາເວົ້າ. ໂດຍ ອັນນີ້ຂໍ້ສອງ ຄືອັນຍັງບໍ່ທັນມາຮອດດອກ ເພິ່ນກໍວ່າເພິ່ນຊິເປັນຜູ້ຊ່ວຍນັ້ນ ເພິ່ນຊິເຮັດອັນນັ້ນອັນນີ້ໃຫ້ ເຮັດໃຫ້ໝູ່ຫັ້ນຮູ້ສຶກວ່າ ໂອ້ ເພິ່ນນີ້ຈະເປັນຜູ້ເຮົາເພິ່ງໄດ້ໄດ໋ນີ້ ໂດຍ ນະ. ແລ້ວກໍສາມ ເມື່ອມີໄພເຖິງຕົວ ບໍ່ແມ່ນ ຂໍ້ທີສາມ ຂໍ້ທີສອງເນາະ ໂດຍ ທຳອິດເຮົາເວົ້າວ່າ ເພິ່ນຫັ້ນເກັບເອົາແຕ່ສິ່ງເກົ່າໆມາເວົ້າ ໂດຍ ໂດຍ ນະ ແລ້ວອ້າງເອົາແຕ່ສິ່ງທີ່ບໍ່ທັນມາຮອດມາເວົ້າເນາະ. ແລ້ວຂໍ້ທີສາມ ສົງເຄາະແຕ່ສິ່ງທີ່ຫາປະໂຫຍດບໍ່ໄດ້. ອັນຂອງທີ່ເອົາໄປໃຫ້ໝູ່ຫັ້ນ ໝູ່ບໍ່ຈັກຊິໃຊ້ດອກ ເອົາໄປກໍໃຊ້ບໍ່ໄດ້ເນາະ ແມ່ນ ໃຫ້ໝູ່ ເອົາໄປກໍຕົວເອງກໍໃຊ້ບໍ່ໄດ້ລະ ຍັງກໍເອົາໄປໃຫ້ໝູ່ ໝູ່ເອົາໄປກໍບໍ່ຈັກຊິໃຊ້ ກໍເອົາໄປ ສິ່ງທີ່ເພິ່ນເອົາໃຫ້ບໍ່ເປັນປະໂຫຍດເນາະ. ແລ້ວເມື່ອມີວຽກເກີດຂຶ້ນ ເພິ່ນກໍສະແດງຄວາມຂັດຂ້ອງຕະຫຼອດເນາະ. ໂອ້ ເພິ່ນຫາກມີດອກອັນອ້າງນະ ໂອ້ ດຽວເຮົາກໍວ່າຊິໄປຊ່ວຍໂຕແຫຼະ ໂດຍ ແຕ່ວ່າບັງເອີນວ່າພໍ່ເຮົາບໍ່ສະບາຍ ມີແນວອ້າງ ມີແນວຄາຕະຫຼອດ ມີຂໍ້ຂັດຂ້ອງຕະຫຼອດ ກໍເລີຍສຸດທ້າຍມາກໍເລີຍບໍ່ໄດ້ຊ່ວຍ. ໂດຍ ອັນນີ້ ໂດຍ ຄືໝູ່ທີ່ມີດີແຕ່ເວົ້າ ໂດຍ ໝູ່ດີແຕ່ເວົ້າ. ບັດນີ້ສາມ ໝູ່ທີ່ເປັນຫົວປະຈົບ ຫົວປະແຈງ ອັນນີ້ ໂດຍ ອັນນີ້ຄືໜຶ່ງ ຈະທຳຄວາມຊົ່ວກໍຄອຍຕາມຫົວປະຈົບເດ້. ໂດຍ ໂດຍ ເຮັດໂລດ ເຮັດໂລດ ແບບວ່າຮູ້ຢູ່ວ່າມັນຜິດ ແຕ່ວ່າແນະນຳໃຫ້ໝູ່ເຮັດຕໍ່. ໂດຍ ແບບບໍ່ຄັດຄ້ານ ບໍ່ຄັດຄ້ານ ເຮັດໂລດ ຈະເຮັດດີກໍຄອຍຕາມ. ໂດຍ ເຮັດໂລດ ແບບສະແດງຕົວເອງວ່າຕົວເອງບໍ່ຂັດໝູ່. ໂດຍ ໂດຍ ເນາະ. ຂໍ້ທີສາມ ຕໍ່ໜ້າສັນລະເສີນ. ໂດຍ ຂໍ້ທີສີ່ ລັບຫຼັງສະພັດນິນທາ. ອັນນີ້ຄືຫົວປະຈົບ. ໂດຍ ເຫັນໝູ່ມາ ໂອ້ ອັນນັ້ນອັນນີ້ດີກັນ ບາດຍ່າງອອກປັບ ເຊັນເພິ່ນເອົາແລ້ວເດ້. ໂດຍ ເວົ້າແລ້ວເນາະ ເວົ້າທາງທີ່ວ່າບໍ່ດີເດ້ ສອງເຮົາເນາະ. ໂດຍ ນີ້ນິນທາ ລັບຫຼັງ. ໂດຍ ແລະມິດຜູ້ທີສີ່ ປະເພດທີສີ່ ມິດ ໂດຍ ປະເພດທີສີ່ ຄືມິດຊັກຊວນໄປແຕ່ທາງເສື່ອມ ແບບວ່າໄປໃນທາງທີ່ບໍ່ດີເນາະ. ແມ່ນ ແບບວ່າ ແມ່ນ ແນວໃດທີ່ວ່ານັ້ນນະ ພາໄປ ພາເຮົາໄປ ໂດຍ ສ້າງຄວາມ ໂດຍ ບໍ່ສະຫງົບ ຫຼືວ່າສ້າງຄວາມບໍ່ດີຕໍ່ ໂດຍ ເຮົາເນາະ. ໂດຍ ຄືທາງທີ່ເສື່ອມຄືຫຍັງ? ຊວນໄປກິນເຫຼົ້າ. ໂດຍ ຊວນໄປດື່ມຂອງສຸລາ ໄປສຸລາເມໄລ ອັນເປັນທີ່ຕັ້ງຂອງຄວາມປະໝາດ. ໂດຍ ເນາະ ເວລາເຮົາຫຼົງໄປນຳ ເຮົາກໍຈະໄປຕິດກັບ ອັນນີ້ແຫຼະ ໂດຍ ຄືເພື່ອນທີ່ຊວນໄປໃນທາງເສື່ອມ. ສອງ ຊັກຊວນໄປທ່ຽວກາງຄືນ ເຫັນບໍ່? ໂອ້ ທ່ຽວກາງຄືນດີບໍ່? ບໍ່ດີຕໍ່ສຸຂະພາບເຮົາ. ບໍ່ດີ ບໍ່ດີຫຼາຍໆຢ່າງ. ແມ່ນ ອັນນັ້ນຄືເຮົາເຄີຍເວົ້າຢູ່ໃນອະບາຍະມຸກຫົກ. ໂດຍ ໄປທ່ຽວກາງຄືນ ໂດຍ ເຫັນບໍ່? ໂດຍ ສາມ ຊັກຊວນໄປເບິ່ງມະຫໍລະສົບຄົບງັນ ເຫັນບໍ່? ອໍ ບ່ອນໃດມ່ວນຊື່ນ ບ່ອນໃດມີງານ ເພິ່ນຊວນໄປນະ. ໂດຍ ສີ່ ຊັກຊວນໄປຫຼິ້ນການພະນັນ. ໂອ້ ເຫັນບໍ່? ອັນນີ້ນີ້ຄືເພື່ອນທີ່ຊວນໄປໃນທາງເສື່ອມ. ໂດຍ ຖ້າມີເພື່ອນຊວນໄປແບບນີ້ນີ້ ໃຫ້ຕີລາຄາໄວ້ໂລດ. ໂດຍ ວ່າ ໂອ້ ໝູ່ອັນນີ້ນີ້ຊິພາເຮົາໄປທາງເສື່ອມເດ້. ໂດຍ ເນາະ ແລະ ອັນນີ້ນີ້ມີຫຼາຍ. ໂດຍ ໂດຍ ບາງຄັ້ງເນາະ ເຮົາຈະໄດ້ຍິນເນາະ ໂອ້ ຢ້ານໝູ່ຂາດຂາ. ໂດຍ ເຄີຍໄດ້ຍິນ ເຄີຍໄດ້ຍິນ. ໂດຍ ໂດຍ ອັນນີ້ແມ່ນຫຍັງ? ເປັນມິດທີ່ພາກັນໄປທາງນັ້ນ. ໂດຍ ໃນທາງເສື່ອມ. ແລະ ສົມມຸດວ່າເຮົາມີເພື່ອນເນາະ ມີໝູ່ປະເພດແບບນີ້ ແລ້ວເຮົາ ອັນນ່າ ເຮົາຄວນແນະນຳໄປທາງທິດທາງໃດ ເພື່ອວ່າໄປໃຫ້ມັນຖືກ ໂດຍ ຕ້ອງຕາມ ອັນນ່າ ຄຳສອນຂອງພະພຸດທະເຈົ້າໄວ້ເນາະ. ໂດຍ ສົມມຸດວ່າ ໂດຍ ໃຫ້ມັນຊີວິດໃຫ້ດີຂຶ້ນ ຈັ່ງຊີ້ນະ. ແມ່ນ ໂດຍ ນີ້ແຫຼະຄືມິດດີເນາະ. ໂດຍ ຊຶ່ງເຮົາຈະເວົ້າໃນຄລິບຖັດໄປເນາະ. ໂດຍ ໂດຍ ອັນນ່າ ໂຕດຽວນີ້ນີ້ເຮົາເວົ້າມິດຊົ່ວ. ໂດຍ ໂດຍ ມິດຊົ່ວເພື່ອໃຫ້ເຮົາເຫັນ ເພື່ອໃຫ້ເຮົາຮູ້ຈັກ ແລ້ວໃຫ້ເຮົາແຍງໃສ່ເຮົາອີກ ເຮົານີ້ເປັນຄົນແບບນັ້ນລະບໍ່? ໂອ້ ເຮົານີ້ພາໝູ່ໄປກິນເຫຼົ້າບໍ່? ນີ້ ອັນນີ້ກໍຕີກັບອີກເດ້. ໂດຍ ເພາະວ່າບໍ່ແມ່ນວ່າມິດຊົ່ວເປັນແນວນັ້ນ ຖ້າເຮົາເຫັນຄົນແບບນັ້ນ ເຮົາເດ ເຮົາເປັນຈັ່ງໃດ? ໂດຍ ຖ້າເຮົາບໍ່ເປັນແບບນັ້ນ ເຮົາຈະເປັນເພື່ອນທີ່ດີຕໍ່ໝູ່ບໍ່? ໂດຍ ຖ້າເຮົາເປັນເພື່ອນທີ່ດີຕໍ່ໝູ່ ເຮົາກໍຄວນເຕືອນໝູ່ ເຮົາກໍຄວນຊັກຊວນໝູ່ ດຶງໝູ່ ໂດຍ ໃຫ້ໝູ່ໄປໃນທາງດີ. ໂດຍ ຖ້າເຮົາຫາກຮູ້ຈັກເນາະ. ໂດຍ ເຮົາຮູ້ຈັກແລ້ວ ອັນນີ້ແມ່ນເຮົາເປັນຜູ້ເຫັນ ສົມມຸດວ່າເຮົາເປັນຜູ້ເຫັນຊະ ໂດຍ ໂດຍ ວ່າໝູ່ເຮົານີ້ ຜູ້ນີ້ນີ້ ໂອ້ ຕີຊະ ຕົກຢູ່ໃນເກດ ກຸ່ມທີ່ວ່າເປັນມິດປອກລອກຈັ່ງຊີ້ ໂດຍ ເຮົາກໍຈະໄດ້ລະວັງໂຕ. ໂອ້ ໝູ່ນີ້ເປັນແນວນີ້ນະ ເຂົາຮູ້ສຶກວ່າເຂົາຈະຕົກຢູ່ໃນກຸ່ມມິດປອກລອກເນາະ ຢາກໄດ້ແຕ່ຂອງເຮົາຝ່າຍດຽວນະ ໃຫ້ເຮົາແຕ່ໜ້ອຍ ຢາກຄິດເອົາຫຼາຍ. ອັນນີ້ຖ້າວ່າເຮົາດຶງໄດ້ ເຮົາກໍດຶງ ຖ້າວ່າເຮົາດຶງບໍ່ໄດ້ ເພິ່ນວ່າໃຫ້ຫຼີກ ຄືກັນກັບຄົນເດີນທາງທີ່ຫຼີກທາງທີ່ມີໄພ ໂດຍ ໃຫ້ຫຼີກ ບໍ່ໃຫ້ໄປໃກ້ເນາະ ຄືຄົນເດີນທາງເນາະ ເຮົາຮູ້ຈັກລະເສັ້ນທາງເສັ້ນນີ້ໄປຮອດຍ່ານນັ້ນນີ້ມັນຈະມີໂຈນເດ້ ເຮົາກໍຈະບໍ່ໄປແມ່ນບໍ່? ໂດຍ ເຮົາກໍຈະບໍ່ໄປ ເຮົາກໍຈະຫຼີກໄປທາງໃໝ່ ຫຼືວ່າອ້ອມໄປທາງອື່ນ. ນີ້ຄືກັນ ເຮົາກໍຮູ້ ໂອ້ ໝູ່ນີ້ມັນຈະເປັນແນວນັ້ນ ໂດຍ ເຮົາກໍຫຼີກມັນ ເຮົາກໍ ຖ້າດຶງໄດ້ ດຶງໄດ້ ກໍເປັນເພື່ອນທີ່ດີໃຫ້ມິດ ໂດຍ ກໍດຶງເຂົາອອກ ດຶງເຂົາອອກ ເນາະ ທີ່ວ່າເຮົາຄ່ອຍເວົ້າ ເວົ້າເທື່ອໜຶ່ງສອງເທື່ອ ໂດຍ ບໍ່ຟັງ ແລ້ວກໍອັນນັ້ນເນາະ ມັນກໍ ໂດຍ ເຮັດໃຫ້ ອັນນ່າ ເຮົາກໍເຮັດເປັນແບບຢ່າງໃຫ້ໝູ່ເບິ່ງວ່າ ເຮົາໄປ ໂດຍ ໃນທາງທີ່ດີ ໂດຍ ໂດຍ ອັນນີ້ແຫຼະຄືມິດຊົ່ວສີ່ປະເພດ ໂດຍ ຊຶ່ງຖ້າວ່າເຮົາຫາກມີມິດຊົ່ວແບບນັ້ນ ມັນຈະມີໂທດຈັ່ງໃດ? ໂດຍ ໂທດຫົກຢ່າງເນາະ ໂທດຫົກຢ່າງ ຄືຕອນທີ່ພວກເຮົາໄດ້ລົມກັນຢູ່ຕອນເຮົາເວົ້າກ່ຽວກັບເລື່ອງອະບາຍະມຸກຫົກ ໂດຍ ການມີມິດຊົ່ວ ເຫັນບໍ່? ການມີມິດຊົ່ວມີໂທດ ໂດຍ ນີ້ຄືກັນນີ້ ໂທດ ມິດຊົ່ວສີ່ປະເພດນີ້ ຖ້າເຮົາມີແລ້ວ ເຮົາກໍຈະມີໂທດ. ໜຶ່ງ ນຳພາເຮົາໄປເປັນນັກເລງການພະນັນ ເຫັນບໍ່? ສອງ ນຳພາເຮົາໄປເປັນນັກເລງເຈົ້າຊູ້. ໂດຍ ສາມ ເປັນນັກເລງເຫຼົ້າ ເຫັນບໍ່? ແລ້ວກໍພາເຮົານີ້ໄປຫຼອກຜູ້ອື່ນ ໂດຍ ໄປຫຼອກເຊິ່ງໆໜ້າເລີຍເນາະ ແລ້ວກໍເປັນຄົນໂກງ ເປັນຄົນໂກງໝູ່ເນາະ. ຊຶ່ງມິດທັງຫຼາຍນີ້ມັນທີ່ເຮົາເບິ່ງຢູ່ໃນກຸ່ມ ໂດຍ ສາມສີ່ກຸ່ມນີ້ກໍ ຖ້າເຮົາຕິດແລ້ວເຮົາກໍຈະ ແລ້ວກໍຈະພາໃຫ້ເຮົານີ້ເປັນຄົນຫົວແຂງ ໂດຍ ບໍ່ຟັງໃຜນະ ວ່າເອົາແຕ່ຕົວເອງຖືກ. ແມ່ນ ແມ່ນ. ສະນັ້ນແຫຼະເພິ່ນຍັງຄ່ອຍວ່າ ຖ້າວ່າຮູ້ແບບນີ້ ຮູ້ລັກສະນະຂອງໝູ່ເປັນແນວນີ້ແລ້ວ ໃຫ້ເຮົານີ້ທຳໂຕເປັນມິດດີ ໂດຍ ດຶງໄດ້ໃຫ້ດຶງ ຖ້າດຶງບໍ່ໄດ້ເກີນກຳລັງ ໃຫ້ເຮົາຫຼີກ ຫຼີກ ເວັ້ນທາງນັ້ນ ຄືກັນກັບຄົນເດີນທາງທີ່ມີໄພ ຫຼີກທາງທີ່ມີໄພ. ໂດຍ ເຈົ້າ ມາຮອດນີ້ການສົນທະນາກັບແມ່ຄຸນດີເນາະ ໃນຫົວຂໍ້ມິດຊົ່ວ ຫຼືວ່າມິດທຽມ ມັນມີສີ່ປະເພດ ເຮົາຄວນຫຼີກ ຄືມິດປອກລອກ ແລ້ວກໍມິດມີແຕ່ເວົ້າ, ມິດປະຈົບປະແຈງ ແລະ ມິດພາໃຫ້ເຮົາໄປທາງເສື່ອມ. ອັນນ່າ ສີ່ປະເພດນີ້ເຮົາຄວນຫຼີກ ແລ້ວຊີວິດເຮົາຈະມີຄວາມສຸກ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍ ໆ. ໂດຍ ຂອບໃຈ ຂອບໃຈທ່ານຜູ້ຊົມ. ໂດຍ ທ່ານຜູ້ຊົມ ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະຕໍ່ໄປ.